ພັກຜ່ອນ ພັກຜ່ອນເດີ ພັກຜ່ອນເດີ. ຮອດໂມງຮອດຍາມແລ້ວເດີ ໄອ້ນ້ອງເອີຍ. ເອົາ ຕອນນີ້ກໍກຳລັງພັກຜ່ອນກິນເຂົ້າພີ່ນ້ອງ ນີ້. ອາລິກຫວາ? ເອີ ອາລິກ ດ້ານເຮົານີ້ ອາລິກກໍໄດ້. ພີ່ນ້ອງເອີຍ ເປີດພາບມາກະຢູ່ສວນຄືເກົ່າ. ຫັນມາທາງນີ້ ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກໍສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຝ່າຍໃນ ແລ້ວກໍຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າຊ່ອງຕົວຕູນ Channel ຄືເກົ່າຄືເດີມ ຊ່ອງຕູນ Channel. ບອງຕູນ ຊ່ອງບອງຕູນເດີ ຊ່ອງບອງຕູນ. ມີແຕ່ວ່າຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ສຳລັບຄລິບນີ້ກໍຄືຄລິບຊິພັກຜ່ອນກິນເຂົ້າ ແຕ່ວ່າຕອນນີ້ທາງເຂົາເຈົ້າເພິ່ນກໍຍັງຂຸດ ນີ້ຍັງເອົາອອກບໍ່ໄດ້ ມັນມີກ້ອນຫີນນີ້. ສ່ຳນີ້ໄດ້ແລ້ວ ນີ້ເດີ. ອັນໃດ ສະບາຍດີເດີແມ່. ສະບາຍດີ. ຕົ້ນເດີ ເສຍມື້ວານເດ້ ປະຢູ່ໃສມຸມ ເສຍມື້ວານຫັ້ນ ໄດ້ເອົາມາບໍ່? ເສຍແມ່ນຫຍັງ? ເສຍມ. Ngai môi. Bar chum pe ko sai dang bai. ກະໝູເນາະ ເປແມ່ ມອຍໄດ້ພັກມອຍ ພັກພຸ້ນ. ບໍ່ໃຫ້ເຮັດເສຍໄດ໋ ມັນເປັນເສຍມຂອງພີ່ນ້ອງຂອງອ້າຍຕູນເພິ່ນ. ເປກໍໜຶ່ງ ອຸດຕົວໄດ້ ແຕ່ເປັນເສຍມຈີກໍເດີງໄປ ເປ ບູເວໄມເປ. ມີແຕ່ຊອງເນາະ ກ້ອນຫີນຫຼາຍພີ່ນ້ອງ ຈັກຊິປູກກາເຟນີ້ງາມຫຼືບໍ່ ແຕ່ວ່າຖ້າທຽບສວນຂອງບ່າວຕຽງເພິ່ນໄດ້ໄຖແດ່ ເພິ່ນໄດ້ໄຖ ແລ້ວກໍຊອງມາບໍ່ມີກ້ອນຫີນ ສວນບ່າວຕຽງເພິ່ນ. ອັນນີ້ມັນມີຂີ້ຫີນຫຼາຍ ບໍ່ຮູ້ວ່າຊິງາມຫຼືບໍ່. ເບິ່ງພຸ້ນຈັກການຂຸດ. ເມື່ອຍກໍພັກເດີ. ຕອນນີ້ກະເວລາປະມານອີກ 20 ນາທີ ຫຼືວ່າ 10 ປາຍນາທີນີ້ແຫຼະ ກະຊິໄດ້ພັກຜ່ອນກິນເຂົ້າ. ຕອນນີ້ຕໍ່ແຖວໃໝ່ແລ້ວ. ແຖວນີ້ນີ້ແມ່ນສຸດແລ້ວພີ່ນ້ອງ. ນີ້ ນີ້ສຸດແລ້ວ ແຖວນີ້ຈົນສຸດ. ນີ້ກໍຈະເປັນແດນ ຫັນມານ້ອງຊາຍຂອງ ເມື່ອຍບໍ່? ຮະ? ເມື່ອຍບໍ່? ບໍ່. ຮະ? ກໍຍອມອາບນີ້ ກູເລືອກເລີຍ. ບັກໂອ່ງໄປໃສ? ຜູ້ໃດຊື່ບັກໂອ່ງ? ຖ່າຍດູກັນດາ. ເລິກສະແບງກະເວີຍ ເລິກສະແບງເວີຍ ຕ້ອງແຮ່ເວີຍ. ບໍ່ໄດ້ເອົາມາເລີຍສະແບງ. ໂອ້ ກ້ອນຫີນ ອັນນີ້ກໍຍັງກ້ອນຫີນ ນີ້ກໍຍັງ. ໂອ້ ຍັງ ຫິວເຂົ້າແລ້ວບໍ່? ຍັງອີກປະມານ 10 ປາຍນາທີຈຶ່ງເລີກ. ໃນຄລິບ ອົດໄວ້ກ່ອນ ຖ້າວ່າຫິວກໍເມືອພັກຜ່ອນ ແຕ່ວ່າຂອງກິນຍັງບໍ່ທັນແລ້ວເດ້. ດີກໍເອົາໄວ້ພັກຜ່ອນ ກໍພັກຜ່ອນ ເມື່ອຍແຮງ ຫິວເຂົ້າເດ້. ວ່າຈະພັກຜ່ອນບໍ່? ບໍ່ຮູ້ຄືກັນ ຄືວ່າອ້າຍຈັນທະພອນກັບເມຍອ້າຍເພິ່ນວ່າຊິມາພີ່ນ້ອງ ແຕ່ວ່ານ້ອງກັບອ້າຍຕູນເພິ່ນກະໄດ້ໂທບອກແລ້ວວ່າເສັ້ນທາງມັນຍາກ ຂີ່ລົດຈັກນີ້ຍາກແລ້ວ. ອັນນີ້ທີ່ມາມື້ນີ້ກະຂີ່ລົດຊິງມາ ກໍຄືລົດຊິງຂອງອ້າຍຂອງອ້າຍຕູນເພິ່ນ ຂໍນຳອ້າຍເພິ່ນ ຂີ່ລົດຊິງກັບຂີ່ລົດຕອກໆ ລົດຕອກໆຂອງພີ່ນ້ອງຢູ່ບ້ານນີ້ແຫຼະ ຫາຂໍ ຄັນວ່າຂີ່ລົດຈັກນີ້ຍາກທີ່ສຸດເລີຍ. ພຸ້ນ ພະເອກມາແລ້ວ. ບໍ່ຫາຍໃສ່ບໍ່? ບໍ່ຫາຍໃສ່ກະຕຸກນ້ອຍບໍ່? ມັນຍາກໄດ້ໃສ່ຕຸກໃຫຍ່ຫັ້ນ ມັນຊິຍາກອ້າຍ. ນ້ຳກິນເດີພີ່ນ້ອງເດີ ຜູ້ໃດຢາກນ້ຳກິນບອກເດີ ຊິເຢັນໄປໃຫ້. ບໍ່ປອມຕາ ເປັນຈັ່ງໃດ? ຊິແລ້ວແລ້ວບໍ່? ຍັງ ເບື້ອງນັ້ນຍັງບໍ່ທັນສຸດເດ້. ສຸດເບື້ອງນີ້ແລ້ວ ໃນເບື້ອງນັ້ນ ຍັງແຕ່ ຢູ່ນີ້ນີ້ມີແຕ່ວ່າຜູ້ສາວ ແຕ່ວ່າບ່ອນເນີນນີ້ ບ່ອນເນີນນີ້ ໃຫ້ເພິ່ນຂຸດບ່ອນເນີນນີ້ແຫຼະ ວ່າທາງນັ້ນນີ້ຄັນເພິ່ນບໍ່ທັນ ຫາວິທີໃໝ່ ດຽວບໍ່ດົນກໍຊິຫານ້ອງນຸ່ງມາຂຸດ ນ້ອງນຸ່ງບໍ່ດົນ ເປັນງານນັກກິລາ. ເອົາ ເບິ່ງວິທີຫາຍນ້ຳຂອງອ້າຍຕູນ ເບິ່ງວິທີຫາຍນ້ຳ ປານໝູ່ບໍ່ເຄີຍຫາຍນ້ຳ ແຕ່ນ້ອງບໍ່ເຄີຍເຫັນ ຫາຍນ້ຳ ນີ້ ບໍ່ເຄີຍເຫັນ ເມົາເດ້ ຄັນບໍ່ເຄີຍເຫັນເດ້. ແລ້ວກໍໄປລໍໃຫ້ ໄປລໍໃຫ້ແຕ່ຫັ້ນມາພີ້ເລີຍ ເພິ່ນກິນ ເບິດເຮົາກໍມາຫາຍອີກ ໄປ. ເດ້ຈອກ ຄືບໍ່ເອົາມາຈອກ ຈອກນ້ອຍໂພດ ກິນບໍ່ອີ່ມ. ຕ້ອງໄດ້ໃຊ້ຄຳສັ່ງເມຍ. ໃຜຊິກິນນ້ຳເນາະ? ເດ້ ເບື້ອງຫັ້ນກໍໄດ້. ເພິ່ນຊິກິນບໍ່? ບໍ່ຮູ້. ໄປຕັ້ງໄວ້. ແມ່ນຫຍັງ? ບໍ່ໄດ້ຊື້ນະ ເວລາເຮົາຢາກກັນ ສ່ຳໃດດິນ ມັນນີ້ບໍ່? ບໍ່ ພຸ້ນແຫຼະ. ນີ້ຫວາ? ຄິດວ່ານີ້ ເພາະເຫັນມີຫຍັງເດ້. ໂອ້ ພຸ້ນ ສະແດງວ່າບໍ່ໄດ້ງອກແງກເດ້. ພຸ້ນກຳລັງງອກແງກ. ນີ້ເດີນ ມັນຂະຫຍາຍ. ສະແດງວ່າຊື້ນີ້ເລີຍ. ຢູ່ລຸ່ມນີ້ແມ່ນນ້ອຍ ແລ້ວກໍມານີ້ ແລ້ວກໍກວ້າງ ກວ້າງ ກວ້າງ ຂະຫຍາຍຕື່ມ. ດິນມັນເປັນຈັ່ງຊີ້ ດິນຢູ່ພຸ້ນ. 0.4 0.5 0.4 ນັ້ນແຫຼະເຕັມໆ ແຕ່ວ່າບໍ່ຮອດເຮັກຕາ. ເຢີ ອະໄລກໍເຈັດເດ້ ງ່າຍໆ ແຮງໆ ໂຈ້ໃຈເຢັນ. ພອນເດີ ພັກຜ່ອນ ພັກຜ່ອນເດີ ພັກຜ່ອນເດີ ຮອດໂມງຮອດຍາມແລ້ວເດີ ໄອ້ນ້ອງເອີຍ. ຫຼືວ່າຊິແຖມກໍແຖມ ບໍ່ເປັນຫຍັງ. ຫຼືວ່າຊິແຖມກໍແຖມ ກໍບໍ່ເປັນຫຍັງເດີ ກໍຖືວ່າຊ່ອຍໆກັນ. ໂອ້ ຕັ້ງອຸປະສັກນຳຫີນນີ້ແຫຼະພີ່ນ້ອງເອີຍ. ນີ້ ນີ້ ແຕ່ວ່າທາງນີ້ຍ່າງໄປພຸ້ນ ທັນໄດ້ແລ້ວ. ດຽວຍ່າງໄປເບິ່ງທາງພຸ້ນກ່ອນ. ເພິ່ນກິນແລ້ວບໍ່ນ້ອງ? ຫົວໜ້າ ຫົວໜ້າ ຫົວໜ້າບອກພັກແລ້ວເດີ. ພັກຜ່ອນ ພັກຜ່ອນ ໄປກິນເຂົ້າກິນນ້ຳເດີ. ໄປແບກເມືອ. ຢ້ານພໍ່ແມ່ພີ່ນ້ອງຊິວ່ານ້ຳອີ່ຫຍັງນີ້ ນ້ຳສະອາດຄືກັນເດີພີ່ນ້ອງ. ນີ້ນ້ຳສະອາດເດ້. ເອົາ ພີ່ນ້ອງເອີຍ ຕອນນີ້ກໍ ຕາຊອງ ຮຽບຮ້ອຍແລ້ວ. ຊິກິນຢູ່ໃສ? ກິນຢູ່ໃນບໍ່? ລາວກິນຢູ່ກາງແຈ້ງເນາະ. ປາດ ອາຫານການກິນຂອງເພິ່ນເບິ່ງ ຂໍອະນຸຍາດເບິ່ງເດີ. ປາດ ມີເມນູຂີ້ ເອົາ ເມນູຂີ້ ເມນູອັນເຄື່ອງໃນ ບໍ່ຕ້ອງເກງອົກເກງໃຈເດີ. ມື້ແລງເມືອກະຢ່າລືມເຂົ້າໄປເບິ່ງເຈົ້າຂອງເດີໃນຄລິບເດີ. ປາດ ເປັນນ້ຳກາແຟແລ້ວ ບໍ່ຕ້ອງປະຢັດນ້ຳໃສ່ໂລດ ດຽວໝົດແລ້ວກະຊິລົງໄປເອົາ. ຖອກໂລດ ມີຢູ່ນ້ຳສາມສີ່ຕຸກຢູ່ ຖອກໂລດ. ເອົາ ລ້າງນ້ຳ ລ້າງມື ກິນເຂົ້າກິນນ້ຳ. ບໍ່ລ້າງມືບໍ່? ນ້ຳຫຼັງ ນ້ຳຫຼັງ. ໂດຍ. ເອົາ ເອົາ ຕອນນີ້ກໍກຳລັງພັກຜ່ອນກິນເຂົ້າພີ່ນ້ອງ ນີ້. ສະບາຍດີຄັບ ມື້ນີ້ໄປເຮັດວຽກ. ໂອ້ຍ ສະໜຸກ ໜຶ່ງ ສອງ ສາມ ສີ່ ມີແຕ່ວ່າຊິພາຄົນຊົນ. ມາກິນເຂົ້າເດີພີ່ນ້ອງ. ຫິວແຮງ. ຕອນນີ້ທາງອ້າຍຕູນເພິ່ນມາຮັບອ້າຍຈັນທະພອນ ເພາະວ່າເພິ່ນບໍ່ຮູ້ເສັ້ນທາງໄປ. ມາເດີພີ່ນ້ອງ. ທາງເຂົາເຈົ້າພາກັນກິນໝົດແລ້ວ. ຕອນແລກຄິດຊິຖ້າອ້າຍຕູນເພິ່ນ. ໂອ້ຍ ກໍຕີຫຼັງ ການຫຼັງມັນງາມ ກໍຕີຫຼັງມາແອນແລະແນວລັກ. ຈອກນີ້ເຮົາຄັນໂຕກໍເຮົາອີໃຫ້ລອງ. ມະມ່ວງໄປລົງວຽງປະລັງ. ເອົາ ພີ່ນ້ອງເອີຍ ຕອນນີ້ກະພໍດີທີມງານມາຢາມ ທາງບ່າວຈັນກັບອັນພາເມຍມາຢາມ. ສະບາຍດີເດີ. ສະບາຍດີ. ມັນບອກຫົວເລີຍ ສຽງຫົວນີ້ເຂົາມັກ ມັກ ສຽງຫົວເມຍ. ອັນຕະລາຍເນາະ ເສັ້ນທາງເຂົ້າມາເນາະ. ໂອ້ໂຕ 2-3 ຊົ່ວໂມງປະມານນີ້. ແມ່ນບໍ່? ແມ່ນ. ຂໍໂທດ ຂໍໂທດ ຂໍໂທດ. ແຕ່ຈິງນີ້ພີ່ນ້ອງ ແຕ່ຈິງນີ້ ບ່າວຕູນເປັນຄົນຊວນບ່າວຈັນ ວ່າມື້ອື່ນຄັນບໍ່ໄປໃສກະ ແບບວ່າ ມາບໍ່ ມາຂຸດຂຸມກາເຟວ່າ ແຕ່ເພິ່ນຈິງຈັງເລີຍວ່າ ໄດ້ ໄດ້ ໄດ້ວ່າ ບໍ່ໄດ້ມາ ພາມາຜູ້ດຽວຍັງວ່າໄຄແນ່ເດ້ ພາເມຍມາລຳບາກອີກເດີ. ໂດຍ ສະບາຍດີ. ເຫັນນ້ອງບອງ ສະບາຍດີຕິ. ສະບາຍດີແລ້ວເດ້. ແມ່ນບໍ່? ໂດຍ ເຈົ້າບໍ່ທັນໄດ້ສັງເກດ ຕອນສະບາຍດີ. ໂອເຄ ເອົາ ພີ່ນ້ອງເອີຍ ກະທັງບ່າວຈັນເພິ່ນມາກະໜ້າຈະບໍ່ໄດ້ກິນເຂົ້າກິນນ້ຳດອກ ຕາມເບິ່ງອັນນີ້ ເພາະວ່ານີ້ກະສວຍແລ້ວ. ຕອນເຊົ້າກິນແລ້ວ. ໃຜຊິບໍ່ກິນຕອນເຊົ້ານີ້ ກະກິນແລ້ວຕອນເຊົ້າ. ພຸ້ນ FC ນີ້ເຂົາເບິ່ງເຈົ້າ ເຂົາລັກຖ່າຍອີກ. ອັນເດີ ເຫັນບໍ່? ນີ້ໆ ໄປທັກທາຍແມ. ອາຍເຂົາ. ອາຍຫຍັງ FC ເຂົາ. ມື້ນັ້ນໄປກິນສົ້ມ ຫຼັງຈາກມາແຕ່ຫານ້ອງດາວຢູ່ເຊກອງ. ໂອ້ ເຫັນຢູ່. ເຫັນບໍ່ຄລິບນັ້ນ? ຮ້ານກົກມ່ວງ. ກົກມ່ວງບໍ່? ຮ້ານກົກມ່ວງເຫັນຢູ່. ອາຍຂອງເພິ່ນ ຈັບໂທລະສັບມາໃຫ້ ສອງແพ็ກ ມາລັກຖ່າຍເຮົາອີກ. ເຮັດແບບລັກເນາະ. ແມ່ນ. ເຮັດແບບລັກຖ່າຍ. ໂອເຄ ເອົາ ນັ່ງພັກຜ່ອນ ນັ່ງພັກຜ່ອນ. ເອົາ ພີ່ນ້ອງເອີຍ ກະມາຫາກິນເຂົ້າກິນນ້ຳຢູ່ນີ້ກ່ອນ. ທາງບ່າວຈັນເພິ່ນມາຢາມ. ເຄີຍມາແລ້ວບໍ່ທາງນີ້ ສອງຜົວເມຍເຈົ້າ? ຍັງບໍ່ເຄີຍ. ຂີ່ເຂົ້າມາເຫັນ ເອົ້າ ສວນກາເຟງາມແທ້. ທີ່ເຈົ້າ ຄິດວ່າສວນເຈົ້າໄດ໋. ທີ່ເຈົ້າເຫັນນັ້ນແມ່ນຂອງຫວຽດ ຂອງບໍລິສັດ. ສວນຄືວ່າງາມແທ້ ຂຶ້ນມາຄັ້ງແລກເລີຍ. ແຕ່ວ່າຂອງບ້ານເຮົາຢູ່ນີ້ກໍຫຼາຍເດ້ ບ້ານຫ້ວຍຊາຍ ບ້ານຫ້ວຍຊາຍ ບ້ານເທິງ ອັນບ້ານຕິດໆບ້ານພວກເຈົ້າຫັ້ນແຫຼະ ແຕ່ວ່າມາເທິງແຖວບ້ານ ຊື່ຈັ່ງໃດເນາະ ເຂດນັ້ນ ມາພີ້ທາງໃນ ຫຼັງຮ້ານເບຍ. ກັນດີ ກັນດີ. ອັນນີ້ບ້ານຫຍັງ? ໃຜ? ບ້ານຫຍັງ? ອັນນີ້ບໍ່? ບ້ານນີ້ ບ້ານເມຍ. ບ້ານ ບ້ານອາຫັງ. ໄປລະເມືອ ເຈົ້າກິນແລ້ວເຂົາ? ໂອ້ ນ້ອງສອງນ້ອງມັນບໍ່ມາຊັ້ນ. ກິນເຂົ້າຈົນລືມຖ່າຍຄລິບ ຫິວແຮງ. ລູກຢາກ ລູກຢາກບໍ່? ລູກຢາກ ລູກຢາກ. ເຈົ້າເດມີແລ້ວ ລູກຢາກ ລູກຢາກ. ມີແລ້ວ. ມີແລ້ວ. ໂອ້ ດີໃຈນຳ ດີໃຈນຳ. ໃສ່ເຂົ້າກິນ. ລ້າງມື ລ້າງມືນະ. ກິນເຂົ້ານຳກັນແລ້ວບໍ່? ຮະ? ກໍເພິ່ນຍັງບໍ່ມາ ເຮັດຈັ່ງໃດ? ຢູ່ສ່ຳນີ້. ໄດ້ຢູ່. ຍັງບໍ່ ມານ້ອງບອງ ມານັ່ງກິນນຳກັນນຳເພິ່ນ ເລັກຈັກຄາວ. ຈັກມື້ນີ້ກໍ ຮະ ຂຸດນີ້ບໍ່? ຈັກມື້? ໂອ້ ຄັນຄົນຫຼາຍສອງມື້ ແຕ່ຄົນຫຼາຍມື້ດຽວ. ຄືຊິກວ້າງເນາະ ສວນເນາະ. ບໍ່ ຈັກເຮັກຕາ? ບໍ່ຮອດເຮັກຕາ. ຮະ? ບໍ່ຮອດເຮັກຕາ. ບໍ່ຮອດນະ. ເດີພີ່ນ້ອງເດີ ເປັນຫຍັງເດີ ຢ່າດຣາມາເດີ ມາສວນ. ເຂົາເຈົ້າກໍຢ່າດຣາມາເດີ ເຕືອນເດີ ເຕືອນເດີ ຕ້ອງດຣາມາເດີ. ກິນເດ້ ເອົາມາຕິນ້ອງບອງ. ກິນເລີຍ ກິນຖ້າເລີຍ. ເຄີຍກິນຢູ່ບໍ່ຂີ້? ອັນນີ້ລະ ພາສາຫຍັງເນຍ? ເອຮາຊິວເດີນີ້ ເອຮາຊິວ. ສຳນຽງຕ່າງກັນເນາະ. ອັນນີ້ສຳນຽງແບບຄ່ອນຂ້າງວ່າຢູ່ໃນເມືອງເນາະ. ອັນນີ້ສຳນຽງຢູ່ບ້ານນອກ. ສຳນຽງພາສານີ້ນະ ກໍນັ້ນ ອາຊິວໃນເມືອງ. ອັນນັ້ນບໍ່ແມ່ນສຳນຽງ ອັນນັ້ນຄຳສັບ. ຄຳສັບບໍ່? ແມ່ນ ຄຳສັບ ຕ່າງກັນ ສັບເທື່ອ ບາງເທື່ອກໍມີບາງຄຳຕ່າງ ບາງຄຳຄືກັນ. ຢ່າງຄືໝູນີ້ ຕອນນີ້ເອີ້ນໂອກ ແມ່ນບໍ່? ອາລິກ ອາລິກ ອາລິກບໍ່? ອາລິກ. ທາງເຮົານີ້ ອາລິກກໍໄດ້ ກໍມີ. ແຕ່ຟັງກໍຕ່າງຫັ້ນແຫຼະ ບາງທີມັນຍືນກວ່າ ມັນຍາວກວ່າ. ລັກສະນະແບບຢູ່ວຽງກັບຢູ່ທາງໃຕ້ເຮົາ. ອັນນັ້ນສຳນຽງ. ມາກິນເຂົ້າ. ເມຍໄປລ້າງບ່ວງກ່ອນ. ເອົາ ພີ່ນ້ອງເອີຍ ລຽບຮ້ອຍ ຂອງກິນແຊບ ແຊບສຳລັບບ່າວຕູນແຫຼະ ຂອງກິນແບບນີ້ ແຕ່ວ່າອີ່ມ ແຊບອີ່ຫຼີບໍ່? ແຊບຫັ້ນແຫຼະ. ແມ່ນຊະບໍ່? ຜູ້ໃດເຮັດ? ສະໜຸ່ມເພິ່ນຈັດເອງ ແຕ່ບໍ່ແມ່ນເມຍເຮົາເຮັດ ແຕ່ເມຍເຮົາເຮັດອີກແບບໜຶ່ງ ລົດຊາດ ແຊບກວ່ານີ້ໂລດແຫຼະເນາະ ຄັນເມຍເຮັດເນາະ. ມັນກໍແຊບສຳລັບຂ້ອຍ ນີ້ເຫັນບໍ່? ມາຈອບເບິ່ງແລ້ວກັນ ໝູ່ວ່າແຊບນະ. ແຊບ ຢາກກິນແບບ ຊິໄປໃສນະ? ໃສ່ເກີບ ໃສ່ເກີບ. ນີ້ຢູ່ພະພອນຢູ່ນີ້ແຫຼະ ຊິໄປໃສແລ້ວ ດຽວຂ້ອຍຊິໄປເບິ່ງເອງ. ປະມານນັ້ນ. ເອົາ ແຕ່ຈັ່ງຊັ້ນລະເດີ ຂອບໃຈຫຼາຍໆ ທີ່ບຸປ່າບຸດົງບຸບວກບຸຕົມບຸຫຍັງ ໂອ້ຍ ກະຕຶກຄຶກໂຄງ ຈົນຕົກລົດກະນີ້ ເບິ່ງແຕ່ໄດ້ເຕີໂຊກນີ້ ແມ່ນແລ້ວ ຕົກລົດ. ໂດດ ໂດດ ໂດດເລີຍ. ເອົາ ພີ່ນ້ອງເອີຍ ແຕ່ຈັ່ງຊັ້ນແຫຼະ ຕາມອັດທະຍາໄສເດີ. ໂອເຄ ພີ່ນ້ອງເນາະ ກະສຳລັບຄລິບນີ້ກະວ່າ ກະຊິຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເອີຍ. ພໍດີກິນເຂົ້າກິນນ້ຳກັນເປັນທີ່ລຽບຮ້ອຍແລ້ວ ແລ້ວກະບ່າວຕູນກະອອກໄປຮັບທາງເນາະ ທາງບ່າວຈັນທະພອນກັບເມຍເພິ່ນ ພຸ້ນຢູ່ໜ້າທາງ ເພິ່ນມາບໍ່ໄດ້ ແລ້ວເພິ່ນວ່າຢາກມາ ບ່າວຕູນບອກແລ້ວວ່າທາງຍາກເດີວ່າ ເພິ່ນວ່າ ໂອ້ຍ ຍາກແຮງມັກວ່າ ມັກຄວາມທ້າທາຍວ່າຊັ້ນ. ເພິ່ນກໍເລີຍມາ ເຊື່ອໃຈເພິ່ນຢູ່ ພີ່ນ້ອງເນາະ. ເອົາ ກໍມີແຕ່ວ່າເຈີກັນໃນຄລິບຕໍ່ໄປເດີ ພີ່ນ້ອງເດີ. ມາລຸ້ນກັນວ່າມື້ແລງນີ້ ຕອນແລງນີ້ ທີມງານຊຸມນຸມບ້ານເພິ່ນໄດ້ເຮັດໜ້ອຍຫຼາຍສ່ຳໃດ ຢ່າລືມຕິດຕາມເບິ່ງນຳກັນ ພີ່ນ້ອງເນາະ. ໄປ ເຈີກັນໃນຄລິບຕໍ່ໄປ ພີ່ນ້ອງ. ຄລິບນີ້ສະບາຍດີເດີ ພີ່ນ້ອງ. ນີ້ສອງນ້ອງກຳລັງມາກິນເຂົ້າ ອາຍຜູ້ສາວສອງນ້ອງນີ້ ອາຍຜູ້ສາວບໍ່ໄດ້ເດີ ບໍ່ໄດ້ກິນເຂົ້າເດີ ອາຍຜູ້ສາວເດີ.